ວງມາໄລໄຫວ້ພໍ່ໄຫວ້ແມ່ ໄຫວ້ຜູ້ມີພະຄຸນ ເຮັດແນວໃດນະ ງາມໆແບບນີ້ ເຮັດແນວໃດ ມື້ນີ້ຈະພາເຮັດເດີທຸກຄົນເດີ. ກ່ອນອື່ນກໍຕ້ອງໄປເອົາດອກໄມ້ມາເນາະ ແລ້ວກະຈະໄດ້ຕັດດອກໄມ້ ແລ້ວກະມາແທກຟາງທຸກຄົນ. ແລ້ວເຮົາກໍກຳນົດເນາະວ່າເຮົາຈະເອົາແບບພວງໃຫຍ່ພວງນ້ອຍສ່ຳໃດຊີ້ເນາະ ເຮົາກໍມາຕັດຟາງໄວ້ວ່າຊັ້ນຊະ. ຟາງນີ້ກໍໃຊ້ເປັນກໍໃຫຍ່ ແຕ່ວ່າຈຽກເປັນນ້ອຍໆທຸກຄົນ. ຈະໃຊ້ເສັ້ນດ້າຍກໍໄດ້ນະ ແຕ່ວ່າເສັ້ນດ້າຍນີ້ມັນຈະອ່ອນກວ່າ ຟາງນີ້ມັນຈະໃຫ້ຄວາມແຂງ ຄວາມໜຽວ ຄວາມໜາກວ່າຊີ້ຫັ້ນນະເນາະ. ກໍເລີຍວ່າໃຊ້ຟາງດີກວ່າຊະ ແນະນຳໃຫ້ໃຊ້ຟາງເດີທຸກຄົນເດີ. ແລ້ວກໍມາຕັດດອກໄມ້ທຸກຄົນ ແລ້ວກໍເລີ່ມຮ້ອຍກັນເລີຍເນາະ. ໃຊ້ເຂັມຍາວເດີທຸກຄົນເດີ ຖ້າເຂັມຍາວນີ້ມັນຈະຮ້ອຍສະດວກກວ່າ ຖ້າເຂັມສັ້ນນີ້ມັນຈະໄດ້ຮ້ອຍເທື່ອລະດອກລະດອກເດ້. ຖ້າເຂັມຍາວນີ້ມັນຈະຮ້ອຍໄດ້ເທື່ອລະຫຼາຍໆດອກ ເວລາຫວດ ຫູດເນາະ. ທຸກຄົນເຮັດຕາມນີ້ໄປເລີຍ. ຮ້ອຍໄປເລື້ອຍໆເດີທຸກຄົນ ຮ້ອຍໄປເລື້ອຍໆ ຈົນກວ່າມັນຈະເຕັມເຂັມ ຫຼືວ່າຈົນກວ່າເຮົາພໍໃຈວ່າຊັ້ນຊະ. ແລະຄວາມແໜ້ນ ຄວາມໜາ ຄວາມຖີ່ຂອງການຮ້ອຍນີ້ກະເຮົາສາມາດເລືອກໄດ້. ຖ້າວ່າຢາກໃຫ້ເປັນພວງມາໄລແໜ້ນໆນີ້ກະຂໍໃຫ້ເປັນແບບເອົາຍັດແໜ້ນໆແດ່ທຸກຄົນເນາະ. ຖ້າວ່າປະຢັດດອກໄມ້ບໍ ຫຼືວ່າເຮັດຂາຍເຮັດຫຍັງທີ່ແບບຕ້ອງໄດ້ຈຳກັດດອກໄມ້ ກະເຮັດບໍ່ແໜ້ນກໍໄດ້ນະທຸກຄົນເນາະ. ໂຕນີ້ເຮົາຖືວ່າເຮົາເຮັດແໜ້ນພໍສົມຄວນທຸກຄົນເນາະ ພໍດີເຕັມເຂັມໜຶ່ງ ເຕັມໄມ້ໜຶ່ງວ່າຊັ້ນຊະ. ແລ້ວເຮົາກໍຈະໄດ້ມາທຳການແຍ່ກົ້ນເຂັມທຸກຄົນເນາະ ຟາງທີ່ເຮົາຈິກໄວ້ທຸກຄົນ ແຍ່ເຂົ້າໄປກົ້ນເຂັມເນາະ ແລ້ວກະທົບໄວ້ທຸກຄົນເນາະ ດຶງອອກມາໜ້ອຍໜຶ່ງແບບນີ້ ເຫັນບໍ່ທຸກຄົນເນາະ ທົບໄວ້ ທົບໄວ້ແລ້ວກະດຶງຫູດດອກໄມ້ອອກມາທຸກຄົນເນາະ. ຫູດໄປເທື່ອລະສາມລະສີ່ລະຫ້າດອກກໍໄດ້ ຫຼືວ່າຫູດເທື່ອລະໝົດນີ້ ຖ້າມັນແໜ້ນຫຼາຍໆ ມັນຈະຫູດກໍບໍ່ໄປເລີຍເດ້ທຸກຄົນເນາະ. ສັງເກດເບິ່ງນີ້ເດີ ຫູດໄປເລື້ອຍໆເລີຍ. ຫຼັງຈາກນັ້ນກໍປົດດ້າຍອອກຈາກເຂັມ ຫຼືວ່າປົດຟາງອອກຈາກເຂັມທຸກຄົນ ກໍມາກົມໆລອງເບິ່ງເນາະ ມາມັດລອງເບິ່ງແບບນີ້ທຸກຄົນ ມັນຊົງງາມຂຶ້ນມາແລ້ວໄດ໋ເນາະ. ຫຼັງຈາກໄດ້ແບບນີ້ກໍອຸ່ນໃຈໄປແລ້ວທຸກຄົນ ແລ້ວໄປແລ້ວໜຶ່ງກຸບເນາະ. ເຮົາກໍຈະໄດ້ມາຮ້ອຍຍ່ອຍມັນທຸກຄົນ. ບັດນີ້ນະ ຍ່ອຍນີ້ເຮົາຈະເຮັດເປັນສາມເສັ້ນທຸກຄົນ ສາມເສັ້ນ ໃສ່ດອກໄມ້ ດອກດາວເຮືອງຄືກັນນີ້ສີ່ດອກ ເພາະວ່າເອົາເໜັບຫົວມັນດອກໜຶ່ງເດ້ ແລ້ວກະດອກຮັກຫັ້ນເຮົາຈະເຮັດ ເຮັດເສັ້ນລະສາມດອກທຸກຄົນເນາະ. ແລ້ວແມ່ນີຈະມັດໄວ້ທຸກຄົນ ມັດແໜ້ນໆເລີຍເດີເນາະ ມັດແໜ້ນໆໄປເລີຍ. ມັດແລ້ວ ແລ້ວກໍຕັດໃຫ້ລຽບຮ້ອຍເດີທຸກຄົນເນາະ ຕັດບໍ່ໃຫ້ເຫັນສົ້ນເຫັນຫຍັງເລີຍ ກໍຈະໄດ້ສວຍງາມແບບນີ້ ເປັນກົມໆໄວ້ກ່ອນນະທຸກຄົນເນາະ. ເປັນຕົ້ນເປັນຫາງກົມໆແບບນີ້ ເບິ່ງຊົງແລ້ວ ອູ້ຍ ງາມໆ ຕາສະອອນທຸກຄົນເນາະ. ມາເລີ່ມຕັດດອກໄມ້ທີ່ເຮົາວ່າກັນເລີຍ ເຮັດຍ່ອຍມັນຫັ້ນເນາະ ຈະເຮັດເປັນສາມຍ່ອຍ ສາມຍ່ອຍ ແລ້ວກະດອກຮັກຫັ້ນໃສ່ຍ່ອຍລະສາມດອກເນາະທຸກຄົນເນາະ. ກໍຈະໄດ້ຕັດຟາງແບບເກົ່າທຸກຄົນເນາະ ຟາງຫັ້ນກໍຈະເປັນໃສ່ຟາງແບບເກົ່າຫັ້ນແຫຼະ ແລ້ວກໍຮ້ອຍໄປເລີຍເນາະ. ຮ້ອຍດອກຮັກໃສ່ກ່ອນ ທຳອິດຮ້ອຍດອກຮັກໃສ່ເຂົ້າໄປສາມດອກ ແລ້ວກະເປັນດອກດາວເຮືອງນີ້ ເຮົາຈະສຽບກົ້ນທຸກຄົນເນາະ ສຽບທາງກົ້ນມັນພີ້ເອົາ ແມ່ນບໍ່? ສັງເກດເດີທຸກຄົນເດີ ເຫັນບໍ່? ມັນຈະສຽບທາງກົ້ນຂຶ້ນແບບນີ້ເລີຍ ມັນກໍແຫຼມຄືກັນເດ້ທຸກຄົນເນາະ. ສຽບຂຶ້ນແບບນີ້ແລ້ວກໍຈະໄດ້ມັດເຊືອກຟາງຄືເກົ່າ ແລ້ວກໍຮູດລົງທຸກຄົນເນາະ. ເຊືອກຟາງນີ້ກໍຄືວ່າຫັ້ນແຫຼະເນາະ ຕ້ອງເປັນຂະໜາດທີ່ພໍດີວ່າຊັ້ນຊະ. ຖ້າວ່າເສັ້ນໃຫຍ່ເກີນໄປນີ້ ມັນຈະຮູດລົງບໍ່ໄດ້ເດ້ເນາະ. ກໍເຮັດສ່ຳທີ່ເຮົາເຄີຍຮ້ອຍມາທຸກຄົນເນາະ ທີ່ໂຕທຳອິດເຮົາຮ້ອຍນີ້ເນາະ ເອົາແຍ່ເຂົ້າກົ້ນເຂັມໄດ້ເນາະ ແລ້ວກະລົງຮູດອກຮັກໄດ້ ແລ້ວກະເຮັດແບບນີ້ ແລ້ວກະຈະເຮັດແຕ່ລະສາຍແຕ່ລະເສັ້ນຫັ້ນຄືກັນໝົດເລີຍທຸກຄົນເນາະ.ເມື່ອຮ້ອຍແລ້ວທັງສາມເສັ້ນ ແລະ ສາມສາຍຍ່ອຍມານັ້ນນະທຸກຄົນ ໂອ້ຍ ງາມໆເນາະ ເອົາມາຈຸ່ມນຳກັນ ແລ້ວກໍມາລອງເບິ່ງ ໂອ້ ແບບນີ້ງາມເລີຍເນາະ. ກໍຈະມີການລອງເລັກໆນ້ອຍໆເນາະ. ໃຜໆກໍເປັນ ແຕ່ວ່າຊຸດນີ້ບໍ່ທ້າໃສ່ຄືເຮົາກໍໄດ້ ແຕ່ເຮົາຢາກແຍງ ຢາກງາມ ຢາກລອງເນາະ. ແລ້ວເຮົາກໍຈະໄດ້ມາຮ້ອຍຕົວຫົວທຸກຄົນເນາະ ມັດຕິດກັນນີ້ເນາະ ມັດຕິດກັນ ແລ້ວກໍປິ່ນໆ ພັນໆ ໃຫ້ມັນກ່ຽວ ໃຫ້ມັນເປັນອັນດຽວກັນທຸກຄົນເນາະ. ແລ້ວກໍຈະເອົາເຂັມນີ້ຊຸກທາງກົ້ນແບບນີ້ຄືເກົ່າ ແລ້ວກໍເອົາທີ່ເຮົາລິ້ວໆຫັ້ນນະເນາະ ລິ້ວໆໃຫ້ມັນເປັນເສັ້ນດຽວກັນຫັ້ນນະ ແຍ່ເຂົ້າໄປທຸກຄົນ ແຍ່ເຂົ້າໄປກໍຈະໄດ້ອອກມາ ແລ້ວກໍຮູດທຸກຄົນ ຮູດລົງໄປເລີຍເນາະ. ກໍແບບ ກໍບໍ່ໄດ້ຍາກປານໃດເດ້ທຸກຄົນ ກໍສາມາດພາກັນໄປລອງເຮັດໄດ້ທຸກຄົນເນາະ. ເມື່ອໄດ້ອອກມາແບບນີ້ແລ້ວ ເຮົາກໍຕ້ອງໄດ້ມາມັດໃສ່ພວງໃຫຍ່ທຸກຄົນເນາະ. ການມັດອັນນີ້ກະວ່າຍາກບໍ່ ກະບໍ່ໄດ້ຍາກເດ້ທຸກຄົນເນາະ. ເຮົາກໍເອົາເຂົ້າທາງຫວ່າງດອກໄມ້ນີ້ເນາະ ເຂົ້າທາງຫວ່າງດອກໄມ້ ແລ້ວກະມັດໆ ແລ້ວກະໂຕນີ້ກໍຕ້ອງມັດແໜ້ນໆເດີທຸກຄົນເດີເນາະ. ທຸກຢ່າງຂໍໃຫ້ເປັນແໜ້ນໆ ຈະໃຫ້ເປັນເຮົາມັກສ່ວນໂຕບໍ່ເນາະ ຕ້ອງແໜ້ນໆ ພໍໃຫ້ມັນຢູ່ຊົງຫັ້ນນະທຸກຄົນເນາະ. ມັດແໜ້ນໆແລ້ວກໍຕ້ອງໄດ້ໃຊ້ມີດຕັດນັ້ນ ຕັດບໍ່ໃຫ້ເຫັນສົ້ນເຫັນຫາງເລີຍເດ້ທຸກຄົນເນາະ. ແລ້ວກໍຄອດໂຕໃດຫຼົມໆ ແລ້ວກໍຄອດທາງກົ້ນມັນຫັ້ນເນາະ ດອກໄມ້ໂຕຍ່ອຍຫັ້ນນະ ຄອດແລ້ວກໍຕັດທຸກຄົນ ກໍໃຫ້ມັນນຽນທີ່ສຸດ ເຖິງທີ່ສຸດເລີຍທຸກຄົນເນາະ. ເບິ່ງແບບນີ້ກໍເປັນຈັ່ງໃດ ເຮັດເປັນຢູ່ບໍ່ທຸກຄົນ? ເຮົາກໍຈະໄດ້ພວງມາໄລງາມໆແບບນີ້ໄວ້ໃຫ້ພໍ່ໃຫ້ແມ່ ໄວ້ພໍ່ໄວ້ແມ່ເນາະ ຜູ້ມີພະຄຸນ ອີ່ຫຍັງ ງານເທດສະການ ມີການໄຫວ້ກັນ ເຮົາກະຈັດໄປເລີຍ ດອກໄມ້ແບບນີ້ ເຮັດເອົານີ້ກະບໍ່ເປືອງທຸກຄົນ. ດອກໄມ້ໜ້າບ້ານ ຫຼືວ່າດອກໄມ້ໄປຊື້ມາພຽງໜ້ອຍໜຶ່ງກໍສາມາດເຮັດໄດ້ແລ້ວທຸກຄົນ. ເອົາເປັນວ່າຢ່າລືມໄປເຮັດຕາມ ໄປລອງເຮັດກັນເບິ່ງເດີ ງາມໆ ງ່າຍໆ.